ຍດີພໍ່ແມ່ພີ່ນ້ອງ, ມື້ນີ້ຫັ້ນກັບເຂົ້າມາເບິ່ງອັນບ້ານທີ່ວ່າສ້າງໃໝ່ເນາະ ຢູ່ຂ້າງກັບບ້ານເຮົານີ້ແຫຼະ ປະມານ 5 ນາທີ. ແຕ່ທ່ານຜູ້ຊົມວ່າໃຫ້ກັບມາເບິ່ງອີກ ເບິ່ງເທື່ອໜຶ່ງ ເພາະວ່າຊຸດກ່ອນຫັ້ນແມ່ນບໍ່ໄດ້ເບິ່ງລາຍລະອຽດປານໃດ ເບິ່ງຕັ້ງແຕ່ສາມຫຼັງເຮືອນ ກໍເລີຍວ່າພາກັນກັບເອື້ອຍເຂົ້າມາເບິ່ງອີກ. ແລະ ຄຸ້ມບ້ານນີ້ເພິ່ນເລີ່ມແຕ່ 200,000 300,000 ຂຶ້ນໄປເນາະ ເຫັນບໍ່ ຢູ່ໃນປ້າຍເພິ່ນຕິດໄວ້ຫັ້ນນະ. ເຮົາກໍເລີຍບໍ່ໄດ້ເອົາຂໍ້ມູນລະອຽດປານໃດ ອັນຊຸດແລ້ວຫັ້ນນະ ພີ່ນ້ອງກໍວ່າໃຫ້ມາເບິ່ງອີກແດ່ວ່າຊັ້ນ ທ່ານຜູ້ຊົມວ່າ ກໍເລີຍກັບເຂົ້າມາອີກກັບເອື້ອຍ ເບິ່ງ ເຂົ້າໄປເບິ່ງນຳກັນເລີຍເນາະພີ່ນ້ອງເນາະ. ຄຸ້ມບ້ານນີ້ແມ່ນອັນຢູ່ເທແຣວ ເທັກຊັສເດີພີ່ນ້ອງເດີ. ບ້ານນີ້ເພິ່ນຍັງບໍ່ທັນໄດ້ປຸກຫຼາຍດອກ ມີແຕ່ວ່າອັນເພິ່ນພວມເລີ່ມສ້າງ ຫາກບັກຫຼາຍໆຫຼັງຄາເຮືອນ ເບິ່ງໃນແຜນທີ່ເຂົາເຈົ້າເອົາໃຫ້ເບິ່ງຫັ້ນນະ. ແລະຊິພາພີ່ນ້ອງເຂົ້າໄປເບິ່ງທາງໃນເລີຍ. ກຳລັງມາຮອດ ຢູ່ໃກ້ໆກັບໄຮເວ 80 ເທແຣວກໍຢູ່ຂ້າງໂຟນີເນາະ. ດຽວຊິພາກັນຍ່າງເຂົ້າໄປບາດນີ້. ຫຼັງນີ້ຍັງບໍ່ທັນໄດ້ເຂົ້າເບິ່ງ ຫຼັງນັ້ນກໍບໍ່ທັນໄດ້ເບິ່ງ ມາສຸດແລ້ວ. ຈັ່ງໃດຈັ່ງຊິເຂົ້າໄປໃນ ຍ່າງອ້ອມແອ້ມເບິ່ງທາງນອກກ່ອນ. ເດ້ ບໍລິສັດທີ່ວ່າອັນນັ້ນ ເພິ່ນສ້າງເຮືອນເນາະ ຍັງບັກຫຼາຍໆໜຶ່ງ ສ້າງໄດ້ແຕ່ສ່ຳໜຶ່ງ. ຜູ້ໃດຢາກມາຢູ່ໃກ້ແຖວເທແຣວ ເທັກຊັສ ເຮົາມາທາງນີ້ເດີ. ນີ້ເຂົາເປີດ Monday to Saturday ເນາະ ໂອ້ ວັນເສົາຮອດວັນ ໂອ້ ໂນ ວັນຈັນຮອດວັນສຸກ ວັນເສົາ 10 ໂມງຫາ 6 ໂມງ Sunday 12 ໂມງຫາ 6 ໂມງ. ນີ້ແມ່ນຫຼັງທີສອງທີ່ວ່າມາຊຸດກ່ອນເຂົ້າມາໃນ ເພິ່ນຍັງຄາຄັສໂຕເມີຢູ່ ກໍເລີຍວ່າພາກັນມາຖ້າ ແລ້ວຊິພາພີ່ນ້ອງເລາະເບິ່ງກ່ອນເດີ ບັດນີ້ເດີ. ຮູບແບບເຮືອນອັນນັ້ນ ວ່າເປັນແບບໃດ ຖ້າເພິ່ນແລ້ວກ່ອນ ຈັ່ງຊິອັນລົມກັບເພິ່ນ ເລາະເບິ່ງກ່ອນ. ຫ້ອງຮັບແຂກ ແລ້ວກະເຮືອນຄົວ ເດ້ ຫ້ອງເກັບເຄື່ອງ ກະຫ້ອງນອນ ເດ້ ວິວທາງຫຼັງ. Does he hate swimming? Does he hate swimming? ຍ່າງເຂົ້າມານີ້ກະແມ່ນອັນຫ້ອງນ້ຳ. ເຮືອນນີ້ມີສອງຊັ້ນ ແຕ່ວ່າພາພີ່ນ້ອງເບິ່ງຊັ້ນທຳອິດກ່ອນ. ນີ້ ຫ້ອງນ້ຳ This is the toilet. ຢ່າ ເປີດໄຟເບິ່ງ ບ້ານຫຼັງໃໝ່ໃໝ່. ເບິ່ງຊັ້ນທຳອິດ ມາເບິ່ງວິວທາງຫຼັງບັດນີ້. ເບິ່ງໄປກ່ອນ ຊົມໄປກ່ອນ ສາມຊາ ອັນນັ້ນເພິ່ນໂລມແລ້ວ ພຸ້ນເດ້ພີ່ນ້ອງ ອັນເພິ່ນຍັງຊິສ້າງໃໝ່ຢູ່ເບື້ອງນັ້ນພຸ້ນເດ້. ນີ້ເບິ່ງໄປທາງປ່ອງຢ້ຽມພຸ້ນ ເລີ່ມສ້າງຫຼາຍແລ້ວເດ້ ເພາະວ່າໃຜກໍສົນໃຈເນາະ ລາຄາພໍຟັງຢູ່ວ່າຊັ້ນ 200,000 ຂຶ້ນໄປ. ຍັງບໍ່ທັນໄດ້ພົວພັນລາຍລະອຽດເທື່ອເດີພີ່ນ້ອງ. ທ່ານຜູ້ຊົມວ່າໃຫ້ມາເບິ່ງອີກວ່າຊັ້ນ ຢາກຮູ້ລາຍລະອຽດກ່ຽວກັບເຮືອນ. ອອກຈາກຫ້ອງນີ້ໄປບັດນີ້ ອອກກັບຄືນ. This is the nice house. ເບື້ອງນັ້ນແມ່ນຫຼັງບ້ານ. ເດ້. ກັບອອກມາຄືນ. ຂຶ້ນໄປອັນນັ້ນເນາະ ຊັ້ນທີສອງບັດນີ້. ມາຊັ້ນທີສອງບັດນີ້. ມາ. ຊັ້ນທີສອງ. ຫຼັງນັ້ນມີຊັ້ນໜຶ່ງ ຫຼັງນັ້ນ. ຫຼັງນີ້ແມ່ນສອງຊັ້ນ. ເບິ່ງຊັ້ນທີສອງນີ້ກ່ອນ ເບິ່ງຫຼັງນີ້ກ່ອນ ຈັ່ງຊິໄປຫຼັງຕໍ່ໄປ. It has three bathrooms. ເນ່ຍ ເຂົ້າມາເປັນແບບນີ້ ຫຼັງນີ້ເປັນຫ້ອງນ້ຳ ຊັ້ນທີສອງເດ້. ກັບອອກມາຄືນ ເປັນຫ້ອງນອນນີ້. Hey, Mommy. Because we want a new home. Yes ລູກ. How Mommy build an old house? ແມ່ນລູກ. We build an old house, Mommy. ອັນນີ້ໄປເຄື່ອງ. And it comes after school. ມາຫ້ອງເບື້ອງນີ້ບັດນີ້ ຊັ້ນເທິງມີສອງຫ້ອງນອນ. This is the roof. ເຫັນເຈົ້າຂອງ ນີ້. 'Cause he hates swimming. ນ້ຳພຸ ເຂົາບໍ່ໄດ້ເຮັດສະວິມມິງລູກ ເຂົາເປັນນ້ຳພຸ. ແລ້ວກໍມານີ້. This is the closet. ບ່ອນເກັບເຄື່ອງ ຫ້ອງທີສອງຂອງຊັ້ນເທິງ ອອກມາຄືເກົ່າ. ເຈີກັບເອື້ອຍຕື່ນກັນເອງ. ກັບອອກມາຄືນ ເພິ່ນຍັງຖ້າອັນນັ້ນຢູ່ພີ່ນ້ອງ ເພິ່ນຍັງຖ້າອັນລົມກັບເຂົາຢູ່ ຍັງບໍ່ທັນແລ້ວ ກໍເລີຍຖ້າຄິວຕໍ່ໄປ ວ່າຊິຖາມເຂົາວ່າອັນເປັນແນວໃດອີ່ຫຍັງຫັ້ນນະ. ກໍເລີຍວ່າຖ້າ ຖ່າຍວິດີໂອຖ້າກ່ອນ. ກັບມາຫຼັງທີສອງ ຮູບແບບຂອງຫຼັງທີສອງບັດນີ້. ຫຼັງນີ້ແມ່ນຫຼັງທີ່ວ່າສອງຊັ້ນ ນີ້ແມ່ນຫຼັງທີສອງທີ່ຈະຍ່າງເຂົ້າໄປເບິ່ງ. ໄປບັດນີ້ ມາເດີໂຈເດີນເອີຍ ເຂົ້າມາເດີ. ຫຼັງນີ້ໜ້າຮັກດີໄດ໋ພີ່ນ້ອງ ຫຼັງນີ້ ເຄີຍເຂົ້າມາເບິ່ງແລ້ວເທື່ອໜຶ່ງ ແຕ່ກະຊິອັນເຂົ້າມາເບິ່ງອີກ ອັນນັ້ນ yeah ເພາະວ່າອັນນັ້ນເພິ່ນກໍຢາກເຫັນອີກເນາະ ທ່ານຜູ້ຊົມທີ່ວ່າເຂົ້າມາໃໝ່ ຍັງບໍ່ທັນໄດ້ເຫັນເທື່ອ. ເຂົ້າມາເບິ່ງຫຼັງນີ້ເນາະ ບັດນີ້ຍ່າງເຂົ້າມາທຳອິດໂລດກະແມ່ນຫ້ອງນອນ ນີ້ ແປກັບຫົນທາງເຂົ້າມາເລີຍ. ນີ້ຫຼັງນີ້ ຮູບແບບຂອງເຮືອນເນາະ ເພິ່ນໃຫ້ເບິ່ງວ່າເປັນແບບໃດ. This is the new house. ໄຂອອກມາກະແມ່ນຫ້ອງເກັບເຄື່ອງ ນີ້ This is a student. ວ່າເດີນມາຫຼັງນີ້ຫຼາຍ ຜູ້ດີງາມຫຼັງນີ້ ກວ້າງເນາະ ມັນເປີດກວ້າງຫັ້ນ. ຢ່າ ແລ້ວກະອັນ ມາເບິ່ງ ຊັ້ນດຽວຫຼັງນີ້ຫັ້ນ ໄດ້ຍ່າງເຂົ້າມາ ແລ້ວກະເປັນຫ້ອງນ້ຳບັດນີ້. ຫ້ອງນອນ. ນີ້ ເປັນຫ້ອງນ້ຳ. ານີ້ກໍແມ່ນຫ້ອງນອນທີສອງ ນີ້ຫ້ອງນີ້ ນີ້ຫ້ອງທີສອງ. ຫຼັງນີ້ພໍດີງາມ. ເຈົ້າຄິດວ່າອັນຈັກສະແຄວຟີດ ເອມີ? ນີ້ບ່ອນເກັບເຄື່ອງ ສາມຫ້ອງນອນ ສອງຫ້ອງນ້ຳໃນນີ້ເນາະ ຫຼັງນີ້. ແລ້ວຍ່າງອອກມາຄືເກົ່າພີ່ນ້ອງ ແລ້ວກໍມານີ້ແມ່ນອັນນັ້ນ ແມ່ນຫ້ອງຊັກເຄື່ອງເດ້ ຍ່າງເຂົ້າມານີ້. ຫ້ອງຊັກເຄື່ອງ ນີ້ ໄກອອກມານີ້ແມ່ນກະລາ ນີ້ ພໍດີອອກໄປໃສ່ຫົນທາງເລີຍ ກະລາທາງໜ້າ. ໄປເບິ່ງຫ້ອງນີ້ ນີ້ກໍໄວ້ເຄື່ອງຄືກັນນະນີ້ ບ່ອນໄວ້ເກີບໄວ້ຫຍັງຫຍັງເດ້. ເຂົ້າມາຫ້ອງເຮືອນຄົວກັບຫ້ອງຮັບແຂກ ເດ້ ຍ່າງເຂົ້າມາກໍແມ່ນເຮືອນຄົວນີ້. ຍ່າງເລາະຫຼິ້ນດຸ ນີ້ຫ້ອງອັນເກັບໄວ້ເຄື່ອງໃຊ້ຂອງສອຍອີ່ຫຍັງຂອງເຮືອນຄົວ ຫ້ອງບັກກວ້າງເຕີບເດ້ນີ້ພີ່ນ້ອງເດ້. ຂ້ອຍມັກອັນບ້ານຫຼັງນີ້ ຄືວ່າອັນພໍດີງາມຫັ້ນນະ ຄິດວ່າຄືບໍ່ກວ້າງແຮງຫຼາຍ ສຳລັບເຮົາເປັນຄອບຄົວທີ່ວ່າຄອບຄົວນ້ອຍຫັ້ນນະ. ອັນເດ ມາເອົາກະວິວທາງຫຼັງບາດນີ້ ກໍຍັງບໍ່ທັນໄດ້ສ້າງຫຼາຍຢູ່ໃດ໋ພີ່ນ້ອງ ຍັງເປັນດິນວ່າງເປົ່າຢູ່ ເພາະວ່າເຂດຢູ່ເທີແຣວຫັ້ນ ເຂດນອກແດ່ເນາະ. ຍິ້ມໃສ່ກ້ອງອີກ ມານີ້ບາດນີ້. In the yard? Yeah. That's the yard, mommy? ເດ້ເບື້ອງຫຼັງ back door open ວ່າຊັ້ນເດ້ ເບື້ອງທາງຫຼັງ. ວິວງາມໆ. ກັບເຂົ້າມາຄືນບາດນີ້. ມາເດີລູກເດີ ອັດປະຕູແດ່. ໜ້າຊິເປັນເຮືອນໄຟບໍ່? ໄຟກັບຫ້ອງຮັບແຂກ. ເອີ ນີ້ຫ້ອງຮັບແຂກ ເອີ ພໍດີງາມ ເຂົາວ່າຫຼັງນີ້ ສຳລັບອັນນັ້ນ ອັນນີ້ເນາະ ເຂົາວ່າເນາະ ພໍດີຢູ່ແບບຄັກດີ ເຂົາວ່າ ເພາະວ່າອັນນີ້ເລີຍຍ່າງເຂົ້າມາຫຼັງນີ້ຫັ້ນ. ໂອ້ ເຫັນເນາະ. ເດ້ ຫ້ອງນ້ຳ ໂອ້ ຫ້ອງນ້ຳພຸ້ນນະ ຫ້ອງນອນທີສາມ. ຫ້ອງນອນທີສາມນີ້ ໃຄພໍດີເຫັນອັນເບື້ອງອັນນີ້ເລີຍ ຄັກໆເລີຍນີ້. ເຫັນວິວ ວິວໜອງນ້ຳ. ຫ້ອງນ້ຳບາດນີ້. This is the shower. ເອີ ແມ່ນ. And the bathtub. This is Jordan's bathtub. Yeah. And it has toilet. ຫ້ອງນ້ຳນີ້ ບ່ອນຫ້ອງອາບນ້ຳນີ້. ແບບນີ້ຄັກໆເນາະ ມັກຄັກເດ້ ງາມດີ. ອອກ ກັບມາອອກ ກັບມາຄືນ ບາດນີ້ອອກຈາກຫ້ອງ. ກະຊິພໍບັດນີ້ ພໍຫ້ອງຮັບແຂກກັບເຮືອນຄົວ. So I'm big. ກວ້າງ ກວ້າງຂວາງດີ ບ່ອນເຂົາຈະເກັບເຄື່ອງເອື້ອຍ. ແລ້ວຍ່າງອອກມານີ້ ກັບຄືນກະແມ່ນອັນນັ້ນ ປະຕູອອກ ປະຕູອອກນີ້ ຫ້ອງໜຶ່ງ ຫ້ອງສອງ ທາງນີ້ ແລ້ວກະຫ້ອງທີສາມຢູ່ເບື້ອງນັ້ນ ພໍດີສາມຫ້ອງນອນ ສອງຫ້ອງນ້ຳເນາະ ແມ່ນແຕ່ວ່າເນາະ. ຫ້ອງນອນຢູ່ແຖວ ອັນແຖວດຽວເລີຍ ເປັນຝ່າຍເລີຍ ແລະ ຫ້ອງນອນກະເປັນຫ້ອງອີກເນາະ. ແມ່ນ ຄັກດີຢູ່. ຢ່າ ຄັກດີນະ. We have got a new home. ຊິອັນນັ້ນ ຊິກັບອັນ ພາພີ່ນ້ອງໄປເບິ່ງຫຼັງອັນນັ້ນບາດນີ້ ຫຼັງທີສາມໂຕ ຊ້ຳຊາເພິ່ນລົມແລ້ວກະຊິດົນເຕີບ ບໍ່ຮູ້ວ່າຊິໄດ້ລົມຫຼືບໍ່ ຊ້ຳຖ້າອັນ ຖ້າເພິ່ນເລາະເບິ່ງກ່ອນ ພາກັນເລາະຖ້າກ່ອນຫັ້ນນະ. ຊິພາກັນໄປຫຼັງອັນນັ້ນ ຫຼັງທີສາມບັດນີ້ ມີຮູບແບບຢູ່ອັນ ສີ່ຫຼັງເນາະ. ຫຼັງນີ້ກັບຫຼັງນີ້ ຮະ? ສະໄຕລ໌ດຽວກັນບໍ່ນີ້? ຫຼັງນີ້ບໍ່? ແບບກັບຫຼັງນັ້ນບໍ່? ຖ້າລອງເບິ່ງຕິ ຖ້າລອງເຂົ້າໄປເບິ່ງວ່າອັນ ຢາກຄ້າຍຄືກັນເນາະ. ບໍ່ໄດ້ເອື້ອຍ ເພາະວ່າຫຼັງນີ້ກະລາທາງໜ້າເດ. ແມ່ນເດ້ເນາະ. ນີ້ຫຼັງທີສາມພີ່ນ້ອງ ແບບເພື່ອນເນາະ. ບໍ່ ເຂົາວ່າຕ່າງຢູ່ແລ້ວແຫຼະ. ຫຼັງນີ້ແມ່ນຫຼັງທີອັນນັ້ນ ທີສີ່. ເບິ່ງທາງນອກກ່ອນເນາະ ພີ່ນ້ອງ ຈັ່ງເຂົ້າໄປໃນ. ບໍ່ ຕ່າງກັນ ຕ່າງກັນບໍ່? ເພາະວ່າຫຼັງນີ້ມັນມີແບບ ໂອ້ ຕ່າງກັນຢູ່. We see a new house. ຕ່າງກັນເດີ ຕ່າງແມ່ນບໍ່ເນາະ? ໄປ ຍ່າງເຂົ້າໄປເບິ່ງບັດນີ້. ຍັງບໍ່ທັນມີຫົວຄັນໄດບໍ່? ທາງຊ້າຍມືກະເປັນ ຫ້ອງມ້ຽນ ຫ້ອຍເຄື່ອງ ເສື້ອກັນໜາວ ມ້ຽນເກີບ ມ້ຽນເກີນນະ. ເບື້ອງຊ້າຍມື ນີ້ເບື້ອງຂວາມື. ເປັນຫ້ອງນ້ຳທີ່ແບບວ່າບໍ່ມີບ່ອນອາບນ້ຳ ມີແຕ່ສ້ວມ ແຕ່ບ່ອນລ້າງມື. There is no shower. ຫອມເນາະໂຈ. ໂອ້ ກວ້າງ ກວ້າງ. ແມ່ນ ເປັນຫ້ອງນ້ຳ. ເຂົ້າມາທຳອິດໂດ ແມ່ນຫ້ອງນ້ຳໂລດເນາະ. It has no ໂອ້ ຫຼັງນີ້ຮູບແບບເປັນແບບນີ້ເນາະ. ແລ້ວໄປຂຶ້ນຢູ່ອັນເດີ ຍ່າງເຂົ້າມາທຳອິດນີ້ ຊິເປັນແບບນີ້ເດີພີ່ນ້ອງ. ເປັນເຮືອນຄົວໂລດ ເຮືອນຄົວ ແລ້ວກະຫ້ອງຮັບແຂກຫຼັງນີ້. ນີ້ ແລ້ວກະເປັນທາງຫຼັງໄປເລີຍບາດນີ້ເນາະ ອອກມາສູ່ຫຼັງ ເບື້ອງຫຼັງເລີຍບາດນີ້. ອອກລະບຽງ. ກະມີວິວໃຫ້ເບິ່ງໜອງນ້ຳຄືກັນ. ຄັກເນາະ. ໂອ້ ຄັກໆ ຂ້ອຍມັກແຖວນີ້ເດ້ເນາະ. ດີກວ່າຄັນໄດ. ເບິ່ງເດີ ໄຂເບິ່ງໜ້ອຍໜຶ່ງເບື້ອງຫຼັງກ່ອນ. ດີ ມາເບິ່ງວິວທາງນອກ. ນັ່ງຢູ່ນີ້ກະຄັກເລີຍເວີຍ. ໂອ້ນ ເຮົາບໍ່ຢາກຄົນດຽວເຮັດ ເຮົາກະປູກດອກໄມ້. ກວ້າງຂວາງ ບໍ່ແມ່ນວ່າກວ້າງຂວາງ ເວົ້າຜິດພີ່ນ້ອງ ພໍດີຢູ່. ພໍດີຢູ່. ເຮົາເຫັນວ່າວິວມັນກວ້າງຂວາງຫັ້ນນະ. ແມ່ນ ແຕ່ວ່າເຮົາຮູ້ສຶກວ່າມັນສະຫວາດສະເຫວີຍດີ ເພາະວ່າມັນບໍ່ມີຜູ້ໃດ ພຸ້ນເດ້ ເຮືອນເຂົາສ້າງໃໝ່ເນາະ. ເອີ ເຂົາກໍປຸກຫຼາຍຫຼັງ. ຫາກຍັງຫຼາຍຢູ່ໃດ໋ ຂ້ອຍບໍ່ໄດ້ນັບເບິ່ງວ່າເທົ່າໃດ ເພາະວ່າເຂົາເອົາຮູບແບບໃຫ້ເບິ່ງຢູ່ ມາສຸດແລ້ວຫັ້ນນະ ແບບບັກຫຼາຍໆໜຶ່ງນະ ກຳລັງສ້າງໄດ້ສ່ຳໜຶ່ງ. ໂອ້ ເຂົາ ບັດກັບເຂົ້າມາຄືນ ຈາກເບື້ອງຫຼັງກໍຊິເຫັນວ່າເປັນຫ້ອງນອນເດ້. ເບື້ອງນັ້ນກໍພໍດີ ຫ້ອງນອນນີ້ກໍເປັນອັນເບື້ອງຫຼັງເລີຍ ນອນຊົມວິວເບື້ອງນີ້. ເອີ ແລ້ວກໍເຂົ້າມານີ້ບັດນີ້ ນີ້ ໂອ້ ຫ້ອງອັນນີ້ເຂົາກວ້າງອີ່ຫຼີພີ່ນ້ອງ. ຫ້ອງນ້ຳເດ້ ບ່ອນອາບນ້ຳ ນອນຊິງລ້າງມື. ໂອ້ ອັນ ຖ້າຈະເລີນ wanna take a shower ວ່າຊັ້ນ. ມີຫ້ອງນ້ຳມາເບື້ອງນີ້ ແລ້ວກະຫ້ອງເກັບເຄື່ອງ. ໂອ້ ກວ້າງຂະໜາດ ກວ້າງໆ ຫ້ອງເກັບເຄື່ອງເດ້. ເຂົ້າໄປໝູນເຂົ້າໄປທາງໃນອີກ. ເອົ້າ ຄັກຢູ່ບໍ່ລະ ມັກຢູ່ບໍ່ລະເດ້. ຍ່າງອອກກັບໄປຄືນບັດນີ້. ມັກເລີຍແຫຼະ. ເອີ ໄດ້ຍິນວ່າຊິມາເບິ່ງເຮືອນໃໝ່ ເປົ້າ ດີໃຈ ຢາກໃຫ້ແມ່ຊື້. ຂາຍຜັກເບິດຈັກຫ້າສວນກໍຍັງບໍ່ພໍ. ເອີ ຢາກໄດ້ເຮືອນໃໝ່ ແມ່ບໍ່ມີເງິນຊື້ໃຫ້ດອກລູກ. ເອີ ແຍ່ ກັບອອກມານີ້ ນີ້ວິວທາງຫຼັງ. ເບິ່ງອອກມາຄືນອີກບັດນີ້ ແລ້ວຈັ່ງຊິຍ່າງຂຶ້ນໄປເທິງ ເບິ່ງ ເອີ ກັບອອກມານີ້ຄືນ. ຢ່າຂຶ້ນໄປແມ່ລູກ. ມີບ່ອນຫ້ອງຮັບແຂກຢູ່ທາງຂ້າງເຮືອນຄົວ ຕໍ່ກັນເລີຍ. ແລ້ວກະກັບເຂົ້າມາຫ້ອງນີ້ບັດນີ້ເດ້. ນີ້ຊິແມ່ນເຮັດບ່ອນອັນນັ້ນບໍ່ ບ່ອນຊັກເຄື່ອງບໍ່ ເພາະວ່າເຫັນທໍ່ອອກມາຫັ້ນນະ ກັບເຕົາຊັກເຄື່ອງກັບເຕົາອົບ. ໄດ້ໄຂອອກ ເບື້ອງນີ້ກໍຊິແມ່ນກະລາ ກະລາທາງໜ້າຫັ້ນເດ້ພີ່ນ້ອງ ເດ້ ເປັນກະລາ. ນີ້ຍ່າງອອກມາຄືນບັດນີ້. ຍ່າງອອກມານີ້ ແລ້ວກໍກ່ຽວຂຶ້ນມາຊັ້ນເທິງ ຢູ່ເບື້ອງລຸ່ມຫັ້ນແມ່ນອັນນັ້ນ ສອງຫ້ອງນອນ. ເຮືອນນີ້ມັນບໍ່ໄດ້ຍິນຮອດສຽງລົດໄຟ. ຮະ? ມັນບໍ່ໄດ້ຍິນຮອດສຽງລົດໄຟ ລົດໄຟແລ່ນບໍ່ໄດ້ຍິນ. ບໍ່? ເອີ ເຂົາເຮັດຄັກຂະໜາດໃດ. ເຮືອນເຂົາອັນນີ້ໃໝ່ເດ້ ເຂົາສ້າງໃໝ່ ມັນກໍແຈບປານຫຍັງຕິເນາະ. ເອີ ສຽງມັນອັນນີ້ດີ. ນີ້ຂຶ້ນມານີ້ ຫ້ອງນອນຢູ່ຊ້າຍ ຕອນນີ້ເປັນຫ້ອງນ້ຳ ຫ້ອງນອນອີກໄດ໋ ຢູ່ລຸ່ມຫັ້ນກໍສອງຫ້ອງນອນນີ້ ນີ້ ຍັງຊິສ້າງເບິດແຫຼະ ແຖວນັ້ນແມ່ນເບິດ ຍັງບໍ່ທັນໄດ້ອັນນີ້ ເຫັນຮອດລົດໄຟມາພຸ້ນເດ້ ເພາະວ່າໄປໄຮເວເລີຍ ໄຮເວ 80. ເດ ຍ່າງເຂົ້າມາຫ້ອງນີ້ບັດນີ້ ແປຫົວຄັນໄດ ຍ່າງເຂົ້າມາທຳອິດ. ສີ່ຫ້ອງນອນໃນນີ້ ນີ້ແມ່ນຫ້ອງທີສາມ ນີ້. ແນມເບິ່ງທາງນັ້ນ ກໍເຫັນວິວງາມ ເພາະວ່າສອງຊັ້ນເຮືອນຫຼັງນີ້. ມາໄຂເບິ່ງຫ້ອງນີ້ບັດນີ້ ຫ້ອງໄວ້ເຄື່ອງ. ຍ່າງອອກຄືນຈາກຫ້ອງນອນທີສາມ ເອົາ ມາເຈີກັນ. ສະແດງວ່າເຂົາມີສີ່ຫ້ອງນອນ. ແມ່ນ ເຮືອນຫຼັງນີ້ມີສີ່ຫ້ອງນອນ. ຫ້ອງນ້ຳຢູ່ລຸ່ມແດ່ ຢູ່ເທິງແດ່ ສາມຫ້ອງນ້ຳເອື້ອຍ. ເອີ ມາຫ້ອງນອນນີ້ ຫ້ອງນອນທີສີ່ບັດນີ້. ໂອ້ ເຂົາຕົບແຕ່ງໄວ້ງາມໆເນາະ ພີ່ນ້ອງເນາະ. ໂອ້ ເຈົ້າ ຊິເປັນໂຫຼດໃສ່ໂດດ ເຈົ້າ. ອອກມາທາງນີ້ເຫັນນີ້. ໂອ້ຍ ສະມານອນ. ເອີ ແລ້ວກໍມານີ້ບັດນີ້ ແລ້ວກໍເປັນຫ້ອງນ້ຳ. ເອົ້າ ມີບ່ອນຫ້ອງອັນນີ້ອີກ. ເອີ ຫ້ອງອີ່ຫຍັງນີ້ເນາະ ເພິ່ນເອີ້ນ. ເຂົາຄັກເວີຍພີ່ນ້ອງ ຫຼັງນີ້ ຄັກໆໆ. ກັບອອກຈາກຫຼັງທີສາມ ຊິພາກັນໄປເບິ່ງຫຼັງ ເອີ ເບິ່ງຫຼັງທີສີ່ຕໍ່ເນາະ ໃນຮູບແບບ I'm gonna build a house ຂອງ in Minecraft. ບ້ານເພິ່ນຊິສ້າງໃໝ່. ຍ່າງລົງມານີ້ ອອກມາພີ້ເລີຍບັດນີ້. ໄປ ນີ້ ຍ່າງອອກມາຄືເກົ່າທາງນີ້ເດ້. ໄປເບິ່ງຫຼັງທີສີ່ບັດນີ້. ຢູ່ໃນນີ້ມີອັນນັ້ນ ມີສີ່ແບບເນາະເອື້ອຍເນາະ. ມີສີ່ແບບ. ນີ້ເປັນຫຼັງທີສີ່. ຫຼັງນີ້ຄືເປັນຕາຮັກແທ້ເນາະ ຕຶກປຸກຢູ່. ໂອ້ ເຢ. ເອີ ບ່ອນເຂົ້າມາທຳອິດນີ້ບໍ່? ເອີ ກວ້າງຂວາງເວີຍເນາະ. ໂອ້ ຮູບແບບ. Hello, is it okay we record a video for YouTube? Yeah, come on. ຕົງນີ້ກໍກະລາ. ແມ່ນ ບ່ອນນີ້ແມ່ນກະລາ. ອັນນີ້ນີ້ລາຄາຢູ່ໃນນີ້ ແລ້ວຊິຖ່າຍຮູບລົງໃຫ້ພີ່ນ້ອງເບິ່ງເດີລາຄາ. ແມ່ນ ລາຄາອັນຂອງເຮືອນນີ້ເດ້ ເພິ່ນວ່າຢູ່ໃນນີ້ເບິດ ລາຍລະອຽດ. ແຕ່ວ່າຊິພາພີ່ນ້ອງເຂົ້າເບິ່ງໃນເຮືອນຊະກ່ອນ. ບ່ອນນີ້ແມ່ນກະລາເນາະ ແລ້ວກະຍ່າງເຂົ້າມາທຳອິດທຳມໍ ແລ້ວກະຊິປະມານນີ້ ຫ້ອງນອນເນາະ ຫ້ອງນັ້ນເນາະ. ເດີພີ່ນ້ອງ. ອັນນີ້ແມ່ນຫ້ອງຊັກເຄື່ອງ. ມັນມີສອງຄອມພານີເນາະ. ແມ່ນ ມີສອງຄອມພານີຢູ່ໃນນີ້ ແຕ່ວ່າມີທູຄອມພານີ ສອງ ສອງຫຼັງທຳອິດທີ່ເຮົາໄປ. ນີ້ຫ້ອງນີ້ ຫ້ອງເກັບເຄື່ອງ. ສອງຫຼັງທຳອິດແມ່ນລາຄາ ໂອ້ ອັນນັ້ນແມ່ນຄອມພານີຕ່າງ ແລ້ວກະສອງຫຼັງນີ້ແມ່ນຄອມພານີຕ່າງ ແຕ່ວ່າແຕ່ລະລາຄາຫັ້ນເພິ່ນກະມີໄວ້ໃຫ້ພີ່ນ້ອງ ລາຍລະອຽດຫັ້ນນະ. ເອີ ຍ່າງອອກມານີ້ ຫຼັງນີ້ແມ່ນຫຼັງສຸດທ້າຍໃນຮູບແບບເຮືອນທີ່ວ່າຈະສ້າງຂຶ້ນໃໝ່ຢູ່ເທເຣລ ເທັກຊັສ. ນີ້ເປັນແບບນີ້ ຫຼັງນີ້ກໍພໍດີຢູ່ເນາະ. ເອີ ນີ້ຫ້ອງທີສອງ. ຫ້ອງອັນນັ້ນ ຫ້ອງນ້ຳ. ຫ້ອງເກັບເຄື່ອງ. ຄອມພານີນີ້ນະ. ຄິດວ່າຄອມພານີນີ້ດີໄຊ ເຮົາດີໄຊຄັກກ່ອນຕົວເຮົາໄປທຳອິດ ຕົວເຮົາໄປທຳອິດບໍ່? ໂອ້ ຄອມພານີຕົວທຳອິດຫັ້ນນະ. ເດ້ ອອກມານີ້ ໂອ້ ເຂົາເຮັດອັນນີ້ຄັກເວີຍເນາະ ບ່ອນນີ້. ອັນນີ້ living room ເນາະ ຫ້ອງອັນນີ້ເພິ່ນ ໂອ້ ອັນນັ້ນ dining room ເພິ່ນ ບ່ອນນີ້ ພໍດີ ອັນນີ້ໃສ່ກັນເລີຍເດ້. ເຮືອນຄົວ ອັນນີ້ແມ່ນທາງຍ່າງເຂົ້າທຳອິດ ແລ້ວກໍຫ້ອງຮັບແຂກ. ຢ່າໄປຫັ້ນດຸ ມາພີ້ດຸ. ນີ້ເບື້ອງຫຼັງ. ອັນນີ້ຫ້ອງຮັບແຂກນີ້ ກໍດຽວເຫັນຄືກັນເນາະ ດຽວເຫັນວິວນ້ຳຄືກັນ ດຽວເຫັນເບິດ. ຫຼັງນັ້ນເຫັນເບິດທຸກຫຼັງ ເຂົາເຮັດໃຫ້ມັນໄດ້ສວນ. ນີ້ແມ່ນແຜນທີ່ອັນນັ້ນເນາະ ຮູບແບບຂອງເຮືອນເນາະ ຕົວນີ້ເນາະ. ເອົ້າ ບັດເຮືອນຢູ່ຫັ້ນເພິ່ນກໍລອງຫ່ວງແບບນັ້ນເນາະ. ໂຕເບື້ອງນັ້ນ ມີພັກ ພັກເຄງ ອັນນີ້ແມ່ນບ່ອນເຂົາຊິອັນນັ້ນເນາະ ຄົນຢູ່ຄຸ້ມນີ້ໄປຫຼິ້ນ swimming pool ໄດ້. ເພາະວ່າເຂົາເຮັດບ່ອນໃຫ້ທີ່ແບບວ່າ ມີບ່ອນຫຼິ້ນນ້ຳຫັ້ນນະ. ບ່ອນຫຼິ້ນ ຢູ່ໃນຄຸ້ມນີ້ວ່າມີອີ່ຫຍັງແດ່ຫັ້ນ ແຕ່ວ່າພາກັນໄປອັນນີ້ ວ່າເປັນພາກ ເປັນບ່ອນຫຼິ້ນບ່ອນອີ່ຫຍັງ ຢູ່ໃນຄຸ້ມບ້ານນີ້ນະ. ໃຜຢູ່ໃນຄຸ້ມນີ້ສາມາດໃຫ້ໄປຫຼິ້ນນ້ຳໄດ້. ຍ່າງອອກມາທາງນີ້ບັດນີ້ ຜູ້ດີ ອັນ ເປັນອອບຟິດ ເປັນອອບຟິດ ເພາະວ່າຄວາມຈິງໄດ້ເປັນຫ້ອງນອນ ແຕ່ວ່າເປັນອອບຟິດ ແລ້ວເພິ່ນຄາຢູ່ຫັ້ນເນາະ ເລີຍບໍ່ໄດ້ເຂົ້າໄປເນາະ. ເອົາເບິ່ງອັນນີ້ ເປັນລາຄາ ອັນເດ ໂຕໃບທຳອິດເດເອື້ອຍ ເດ ລາຄາຂອງແຕ່ລະອັນແບບ ເບິ່ງເດີ ແບບນີ້ ນີ້ ແບບນີ້. ໂອເຄ ເຮົາຊິອັນນັ້ນ ເຮົາຊິຈັບເອົາເຈ້ຍແຕ່ລະໃບມາ ລາຄາຫຼຸດລົງກ່ອນ ລາຄາດີລົງ. ແບບນີ້ແມ່ນ ແບບນີ້ແມ່ນ ນີ້ເນາະ ລາຄາວ່າອັນນັ້ນ square feet ເທົ່າໃດ ແລ້ວກະ base price ເທົ່າໃດ ອີ່ຫຍັງຫັ້ນນະ ລາຍລະອຽດເນາະ ຂ້ອຍວ່າເນາະ. ໂອເຄ. ອັນດຽວກັນເດ້. ແບບນີ້ ນີ້ແບບນີ້ ແມ່ນລາຄາເປັນແບບນີ້ ອັນເດ ຄວາມກວ້າງເທົ່າໃດ ອີ່ຫຍັງຫັ້ນນະ ລາຄາຈັ່ງໃດ. ນີ້ ແບບນີ້ເນາະ ອັນເດ ມັນກໍມີແບບຂອງມັນຢູ່ທາງຫຼັງ. ນີ້ ລາຄາກັບຄວາມກວ້າງຄວາມແຄບເປັນຈັ່ງຊີ້. ມີຫຼາຍໂໝດຫຼາຍແບບ ເອື້ອຍເພິ່ນເລືອກເອົາ. ໄວຢູ່ບໍ່ເອື້ອຍ? ຈັບເອົາໄປເບິດ ຈັບເອົາໄປເບິດ ເບິ່ງເບິດ. ມັນມີຫຼາຍແບບພີ່ນ້ອງ ຫຼາຍໂໝດຫຼາຍແບບນະ ຄັນຊິວ່າ ເນາະ ມັກຫຼັງໃດກໍຈັດເອົາເລີຍ ເລືອກໄດ້ເລີຍພຸ້ນ. ສົງໄສຊິເອົາຫຼາຍຫຼັງຢູ່ ເປັນວຸ່ນໆຢູ່. ໄປ ໄປຢາມເອົາຕົວນັ້ນ. ດີ ແຜນທີ່ ເດ ບ່ອນເຂົ້າມາເບິ່ງທຳອິດທຳອໍນີ້ແຫຼະ ເພິ່ນຊິສ້າງ ແຕ່ວ່າຍັງບໍ່ທັນໄດ້ອັນນີ້. ແຖວນີ້ແມ່ນເຮືອນເບິດ ນີ້ແມ່ນພາກ ແຜນທີ່ຮູບແບບເຮືອນເດ້. ນີ້ແມ່ນຫຼັງທີໜຶ່ງ ຫຼັງທີສອງ ຫຼັງທີສາມ ຫຼັງທີສີ່. ສ່ວນລາຄາກະທີ່ວ່າໃຫ້ພີ່ນ້ອງເບິ່ງຫັ້ນເນາະ ມີຫຼາຍໂໝດຫຼາຍແບບ ມາ ສຳລັບ ວິດີໂອຄລິບນີ້ກໍຈົບເທົ່ານີ້ເດີພີ່ນ້ອງເດີ ຄລິບໜ້າເຈີກັນໃໝ່. ຂອບໃຈຫຼາຍໆ ທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມພີ່ນ້ອງ ຂອບໃຈ.